ຂ້າພະເຈົ້າຢາກເນັ້ນຕື່ມວ່າ ສຳຄັນເນາະ ມື້ນີ້ແມ່ນພວກເຮົາໄດ້ມາເຕົ້າໂຮມກັນ ແມ່ນເພື່ອເຜີຍແຜ່ຂໍ້ຕົກລົງ ແລະກະໜ້າວຽກທີ່ທາງພາກທຸລະກິດພວກເຮົາຈະຕ້ອງໄດ້ເຮັດ ແມ່ນມີຄືຫຍັງແດ່ເນາະ ໃນການກະກຽມ ໃນການຕອບໂຕ້ ແລະການລະດົມທຶນຕ່າງໆ ເພື່ອໃຫ້ການແກ້ໄຂໄພພິບັດຕ່າງໆນີ້ໃຫ້ໄດ້ທັນສະພາບການ ຢ່າງມີລະບຽບ ຢ່າງມີກົນໄກ ຢ່າງມີແຜນການ ແຜນງານຮອບດ້ານ. ເຈົ້າ. ຂ້າພະເຈົ້າໃນນາມຂອງຄະນະບໍລິຫານງານສະພາການຄ້າອຸດສາຫະກຳແຫ່ງຊາດລາວ ຖືວ່າເປັນກຽດໄດ້ເຂົ້າມາຮ່ວມກອງປະຊຸມເຜີຍແຜ່ກ່ຽວກັບ TOR ສຳລັບວຽກງານໄພພິບັດ ຄຸ້ມຄອງໄພພິບັດສຳລັບພາກທຸລະກິດເນາະ ເຊິ່ງໃນມຸມມອງຂອງຂ້າພະເຈົ້າທີ່ຮັບຜິດຊອບວຽກງານຊີ້ນຳວຽກງານຄຸ້ມຄອງໄພພິບັດຂອງສະພາການຄ້າອຸດສາຫະກຳແຫ່ງຊາດ ເຊິ່ງວ່າວຽກງານຄຸ້ມຄອງໄພພິບັດຂອງພາກທຸລະກິດ ຖືວ່າເປັນຈຸດໜຶ່ງທີ່ສຳຄັນໃນການທີ່ຈະຊ່ອຍຜັກດັນໃຫ້ກົນໄກສາມຝ່າຍ ກໍຄື LDPP ໃຫ້ມີຄວາມສາມາດໃນການຂັບເຄື່ອນ ຫຼືວ່າມີການປະສານງານ ບໍ່ວ່າໃນເລື່ອງຂອງທຶນສົມທົບ ບໍ່ວ່າໃນເລື່ອງຂອງຂອດການສະໜັບສະໜູນຂອງພາກທຸລະກິດ ເຂົ້າສູ່ວຽກງານຄຸ້ມຄອງໄພພິບັດ. ເຊິ່ງກົນໄກດັ່ງກ່າວນີ້ ໃນນາມຂອງຄະນະຊີ້ນຳ ກໍຄິດວ່າຢາກໃຫ້ພາກທຸລະກິດ ໂດຍສະເພາະແມ່ນບັນດາສະມາຊິກຢູ່ໃນກຸ່ມ ຢູ່ໃນສະພາການຄ້າອຸດສາຫະກຳແຫ່ງຊາດພວກເຮົານີ້ ຈົ່ງໃຫ້ຄວາມສຳຄັນໃນຂະບວນການສະໜັບສະໜູນບັນດາກິດຈະກຳທີ່ກ່ຽວພັນກັບວຽກງານໄພພິບັດ ໂດຍສະເພາະແມ່ນເລື່ອງຂອງການກຽມພ້ອມຮັບມືຕອບໂຕ້ ແລະກະຟື້ນຟູໃນເມື່ອທີ່ມີໄພພິບັດເກີດຂຶ້ນ. ເຊິ່ງພາກທຸລະກິດພວກເຮົາ ເຊິ່ງດຳເນີນທຸລະກິດຢູ່ຂັ້ນທ້ອງຖິ່ນ ທີ່ອາດຈະເກີດມີຜົນກະທົບເນາະ ຕໍ່ຄວາມເສຍຫາຍ ບໍ່ວ່າທາງພາກທຸລະກິດ ບໍ່ວ່າທາງພາກຂອງຊຸມຊົນທີ່ພາກທຸລະກິດພວກເຮົາຕິດພັນ ຫຼື ດຳເນີນທຸລະກິດຢູ່. ອັນນັ້ນເປັນຈຸດປະສົງອັນຫຼັກທີ່ພວກເຮົາເລັງເຫັນ. ໃນມື້ນີ້ຮູ້ສຶກເປັນກຽດດີໃຈຫຼາຍທີ່ໄດ້ມາຮ່ວມວຽກງານຂອງການມີສ່ວນຮ່ວມຂອງພາກເອກະຊົນເນາະ ກ່ຽວກັບເລື່ອງການຕອບໂຕ້ ແລະກະການກຽມພ້ອມເລື່ອງໄພພິບັດເນາະ. ແຕ່ໃນນາມສ່ວນຕົວລະຄິດວ່າມັນເປັນວຽກງານການຮ່ວມມືເນາະ ສາມຝ່າຍເນາະ ໂດຍສະເພາະໃນພາກລັດ, ເອກະຊົນ ແລະກະພາກອົງການຈັດຕັ້ງສັງຄົມເນາະ. ສຳລັບມື້ນີ້ນີ້ແມ່ນການມີສ່ວນຮ່ວມຂອງພາກເອກະຊົນນີ້ມັນສຳຄັນຫຼາຍເນາະ ເພາະວ່າແນວໃດ ເວລາການເກີດໄພພິບັດນີ້ເນາະ ການຕອບໂຕ້ນີ້ມັນຈະໄດ້ໄວເນາະ ແລະກະການມີສ່ວນຮ່ວມຂອງພາກເອກະຊົນນີ້ມັນກະຈະໄດ້ໄປໄວ ແລະກະຈະໄດ້ຮັບຜົນປະໂຫຍດທີ່ສຸດ. ແລະອັນທີສອງມາເລື່ອງການກຽມພ້ອມເນາະ ກ່ຽວກັບເລື່ອງການຄວາມສ່ຽງ ໂດຍສະເພາະແມ່ນກ່ຽວກັບເລື່ອງພາກທຸລະກິດນີ້ມັນສຳຄັນຫຼາຍເນາະ. ເຮັດແນວໃດຈະໃຫ້ພາກທຸລະກິດ ໂດຍສະເພາະແມ່ນທຸລະກິດຂະໜາດນ້ອຍກາງນີ້ເນາະ ກ່ຽວກັບເລື່ອງໄພພິບັດເກີດຂຶ້ນມາປັບນີ້ ແລະເຂົາເຈົ້າຈະມີການປັບໂຕແນວໃດ ມີການກຽມພ້ອມແນວໃດ ເພື່ອບໍ່ໃຫ້ທຸລະກິດເຂົາເຈົ້າເສຍຫາຍ. ຖ້າທຸລະກິດເຂົາເຈົ້າເສຍຫາຍແລ້ວ ຈະເຮັດໃຫ້ການຂາດທຶນເນາະ ການຂາດທຶນຕ່າງໆ. ແລະອັນສຸດທ້າຍນີ້ຄິດວ່າສຳຄັນທີ່ສຸດເນາະ ການມີສ່ວນຮ່ວມຂອງພາກເອກະຊົນນີ້ໃນການຕອບໂຕ້ ການຟື້ນຟູ ແລະກະການກຽມພ້ອມໄພພິບັດນີ້ເນາະ ມັນສຳຄັນ ເນື່ອງຈາກວ່າລູກຄ້າຂອງພາກທຸລະກິດນີ້ສ່ວນຫຼາຍເປັນປະຊາຊົນ ເປັນຊາວບ້ານ ຫຼືກໍເປັນຄົນທົ່ວໄປເນາະ. ຖ້າວ່າທຸລະກິດເຮົານີ້ນະ ຜົນກະທົບຈາກໄພທຳມະຊາດຕໍ່ປະຊາຊົນ ຕໍ່ຫຍັງນີ້ເນາະ ຕ່າງໆນີ້ເນາະ ຖ້າວ່າເຂົາເສຍຫາຍຫຼາຍເນາະ ເຂົາເຈົ້າບໍ່ມີເງິນໄປຊື້ເຄື່ອງຂອງທຸລະກິດ ຈະເຮັດໃຫ້ທຸລະກິດເຮົາຂາດລາຍໄດ້. ດັ່ງນັ້ນ ພາກທຸລະກິດ ພາກເອກະຊົນນີ້ສຳຄັນໃນການມີສ່ວນຮ່ວມ ແລະກະເຮັດໃຫ້ການກຽມພ້ອມໄພພິບັດນີ້ໄດ້ເຮັດໃຫ້ມັນເສຍຫາຍນ້ອຍລົງເນາະ. ເຈົ້າ ຂອບໃຈຫຼາຍໆ. ເພື່ອເຮັດຈັ່ງໃດເນາະ ໃຫ້ສາມາດບັນລຸເນາະ ແຜນກຽມພ້ອມຕອບໂຕ້ໄພພິບັດຕ່າງໆເນາະ ເຮັດຈັ່ງໃດໃຫ້ຫຼຸດຜ່ອນຜົນກະທົບຕໍ່ຊີວິດ, ຊັບສິນ, ເສດຖະກິດຂອງພໍ່ແມ່ປະຊາຊົນເນາະ ຖືກກັບເປົ້າໝາຍເນາະ ການພັດທະນາແບບຍືນຍົງ ການສ້າງຄວາມທົນທານເນາະ ໃນວຽກງານການກຽມພ້ອມຕອບໂຕ້ໄພພິບັດຂອງ ສປປ ລາວ. ເຈົ້າ. ມື້ນີ້ກໍຮູ້ສຶກເປັນກຽດ ຫຼືວ່າພາກພູມໃຈເປັນຢ່າງຍິ່ງ ທີ່ວ່າໄດ້ຈັດຕັ້ງກອງປະຊຸມເຜີຍແຜ່ວຽກງານຂໍ້ກຳນົດໜ້າວຽກ ແລະ ກໍການມີສ່ວນຮ່ວມຂອງພາກທຸລະກິດ, ເວົ້າລວມ ເວົ້າສະເພາະກໍແມ່ນກົນໄກການປະສານງານຮ່ວມມືສາມຝ່າຍ ເພື່ອວ່າເຮັດແນວໃດ ເພື່ອວ່າໃຫ້ມີສ່ວນຮ່ວມຈາກທາງພາກລັດ, ພາກທຸລະກິດ ແລະ ກໍພາກອົງການຈັດຕັ້ງທາງສັງຄົມ, ຊຶ່ງວ່າໃນນີ້ກໍເປັນຂໍ້ກຳນົດໜ້າວຽກທີ່ວ່າລະອຽດຊັດເຈນ ທີ່ວ່າແຕ່ລະຂະແໜງການ, ສະມາຄົມ, ກຸ່ມທຸລະກິດ ທີ່ວ່າຈະມີສ່ວນຮ່ວມໃນບົດບາດ ແລະ ໃນຂໍ້ກຳນົດໜ້າວຽກໃນໂຕນີ້ ກໍຄິດວ່າມັນເປັນການດີ. ອີກຈຸດໜຶ່ງທີ່ວ່າຂ້າພະເຈົ້າຢາກສະເໜີໃນກ່ຽວກັບບັນດາເອກະສານ ຫຼືວ່າຄູ່ມືທີ່ກ່ຽວຂ້ອງໃນໂຕນີ້ ກໍຖືວ່າເປັນການດີທີ່ວ່າກະສາມາດເຫັນໄດ້ຫຼາກຫຼາຍເອກະສານທີ່ວ່າຈະໄດ້ເຜີຍແຜ່ໃນຈັດຕັ້ງປະຕິບັດຈາກພາກທຸລະກິດຂັ້ນສູນກາງຫາຂັ້ນແຂວງ ລົງສູ່ຂັ້ນຮາກຖານ ຫຼືວ່າຂັ້ນທ້ອງຖິ່ນ ໃນນີ້ໃຫ້ເກີດຜົນປະໂຫຍດສູງສຸດ. ໃນນີ້ກໍປາສະຈາກບໍ່ໄດ້ທີ່ວ່າການຮ່ວມມືຂອງສາມຝ່າຍໃນທີ່ນີ້. ກະອີກເທື່ອໜຶ່ງກໍຂອບໃຈມາຍັງທາງສູນກຽມພ້ອມໄພພິບັດອາຊີ ທີ່ວ່າໄດ້ໃນການຊຸກຍູ້ສະໜັບສະໜູນໃນກົນໄກການປະສານງານ LDPP ຫຼືວ່າ Lao Disaster Preparedness Partnership ໃນຕອນນີ້ຄິດວ່າກໍຂໍອີກເທື່ອໜຶ່ງກໍຂໍສະແດງຄວາມຂອບໃຈມາອີກເທື່ອໜຶ່ງເນາະ ໃນທີ່ນີ້. ເຈົ້າ ຂໍຂອບໃຈ.